ກອງປະຊຸມໃຫຍ່ຄັ້ງທີ 3 ຂອງສະຫະພັນກຳມະບານມະຫາວິທະຍາໄລຈຳປາສັກ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 1 ກໍລະກົດ 2019 ທີ່ສະໂມສອນຂອງມະຫາວິທະຍາໄລຈຳປາສັກ ພາຍໃຕ້ການເປັນປະທານຂອງສະຫາຍນາງ ສາຍສະໝອນ ຄຳພາປັດ ຮອງປະທານສະຫະພັນກຳມະບານແຂວງຈຳປາສັກ, ສະຫາຍ ສາດີ ເລດມຸງຄຸນ ຮອງເລຂາຄະນະພັກຮາກຖານມະຫາວິທະຍາໄລຈຳປາສັກ, ສະຫາຍ ພູຂົງ ອິນທະປັນຍາ ປະທານສະຫະພັນກຳມະບານມະຫາວິທະຍາໄລຈຳປາສັກ, ມີແຂກທີ່ຖືກເຊີນ, ປະທານກຳມະບານໜ່ວຍຕ່າງໆທີ່ຂຶ້ນກັບສະຫະພັນກຳມະບານ ແລະ ສະມາຊິກກຳມະບານພາຍໃນສະຫະພັນກຳມະບານມະຫາວິທະຍາໄລຈຳປາສັກເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມ ສະຫາຍນາງ ຄຳພິໄສ ຄຳມິງສະຫວັດ ຮອງປະທານສະຫະພັນກຳມະບານມະຫາວິທະຍາໄລຈຳປາສັກ ໄດ້ຂຶ້ນຜ່ານບົດສະຫຼຸບຜົນສຳເລັດໃນການຈັດຕັ້ງປະຕິບັດວຽກງານໃນໄລຍະ 5 ປີຜ່ານມາ 2014 ຫາ 2018 ແລະ ທິດທາງແຜນການ 5 ປີຕໍ່ໜ້າ 2019-2023. ໂດຍໄລຍະຜ່ານມາ, ສະຫະພັນກຳມະບານມະຫາວິທະຍາໄລຈຳປາສັກ ໄດ້ມີຜົນສຳເລັດໃນຫຼາຍດ້ານ ເປັນຕົ້ນແມ່ນ ດ້ານວຽກງານສຶກສາອົບຮົມການເມືອງແນວຄິດ, ວຽກງານການຈັດຕັ້ງ ແລະ ກໍ່ສ້າງພະນັກງານ, ວຽກງານການສ້າງຂະບວນການ ແລະ ຍ້ອງຍໍຕ່າງໆ, ວຽກງານການເງິນ ແລະ ແຜນນະໂຍບາຍກຳມະບານ, ວຽກງານກອງທຶນ, ວຽກງານກວດກາ, ວຽກງານພົວພັນ ແລະ ຮ່ວມມືກັບຕ່າງປະເທດ ແລະ ວຽກງານການເຄື່ອນໄຫວດ້ານວິຊາສະເພາະດ້ານອື່ນໆ. ພ້ອມທັງໄດ້ເຂົ້າຮ່ວມເຄື່ອນໄຫວກິດຈະກຳຕ່າງໆ ທີ່ທາງມະຫາວິທະຍາໄລ ຫຼື ແຂວງໄດ້ຈັດຂຶ້ນ ເຊັ່ນ ການເຂົ້າຮ່ວມກິດຈະກຳການຊ່ວຍເຫຼືອສັງຄົມ, ການອອກແຮງງານລວມ, ໄປຈົນເຖິງການເຂົ້າຮ່ວມຮັບຟັງປາຖະກະຖາຕ່າງໆ ແລະ ເຂົ້າຮ່ວມບັ້ນດຳເນີນຊີວິດການເມືອງ. ນອກຈາກນັ້ນ, ໃນໄລຍະຜ່ານມາ, ສະຫະພັນກຳມະບານມະຫາວິທະຍາໄລຈຳປາສັກ ຍັງໄດ້ຈັດປະເພດເປັນຮາກຖານດີເດັ່ນ ເຈັດຮາກຖານ, ສະມາຊິກປະເພດດີເດັ່ນ 41 ສະຫາຍ, ຍິງ 12 ສະຫາຍ, ປະເພດດີ 173 ສະຫາຍ, ຍິງ 68 ສະຫາຍ, ປະເພດກາງ 67 ສະຫາຍ, ຍິງ 24 ສະຫາຍ. ໄດ້ຮັບການຍ້ອງຍໍຂັ້ນສູນກາງ 41 ສະຫາຍ, ຍິງ 12 ສະຫາຍ, ຂັ້ນແຂວງ 89 ສະຫາຍ, ຍິງ 36 ສະຫາຍ ແລະ ຂັ້ນມະຫາວິທະຍາໄລຈຳປາສັກ ແມ່ນ 84 ສະຫາຍ, ຍິງ 32 ສະຫາຍ. ເຊິ່ງສະຫະພັນກຳມະບານມະຫາວິທະຍາໄລຈຳປາສັກ ແມ່ນຂຶ້ນກັບສະຫະພັນກຳມະບານແຂວງຈຳປາສັກ, ໄດ້ຮັບການສ້າງຕັ້ງຕາມມະຕິຕົກລົງຂອງສະຫະພັນກຳມະບານແຂວງຈຳປາສັກ ສະບັບເລກທີ 018/ສກຂ ລົງວັນທີ 26 ພຶດສະພາ 2008. ມີຄະນະປະທານເກົ້າສະຫາຍ, ຍິງສາມສະຫາຍ, ມີຮາກຖານທີ່ຂຶ້ນກັບທັງໝົດແປດຮາກຖານ, ມີສະມາຊິກທັງໝົດ 1,179 ສະຫາຍ, ຍິງ 522 ສະຫາຍ, ພະນັກງານ 346 ສະຫາຍ, ຍິງ 138 ສະຫາຍ, ນັກສຶກສາ 830 ສະຫາຍ, ຍິງ 414 ສະຫາຍ. ພ້ອມກັນນັ້ນ, ກອງປະຊຸມຍັງໄດ້ໃຊ້ສິດປະຊາທິປະໄຕ ເລືອກເອົາຄະນະບໍລິຫານງານສະຫະພັນກຳມະບານມະຫາວິທະຍາໄລຈຳປາສັກຊຸດໃໝ່, ໂດຍມີຜູ້ສະໝັກທັງໝົດ 13 ສະຫາຍ, ໂດຍເລືອກເອົາ 11 ສະຫາຍ. ຜ່ານການປ່ອນບັດຄັດເລືອກ ສາມາດເລືອກໄດ້ ສະຫາຍນາງ ພັດສະນີ ພູວັນ ເປັນປະທານ, ສະຫາຍນາງ ຄຳພິໄສ ຄຳມິງສະຫວັດ ເປັນຮອງປະທານ, ສະຫາຍ ເພັດອຳຄາ ເທບປັນຍາ ເປັນຮອງປະທານ ທັງເປັນປະທານກວດກາ ແລະ ອີກເຈັດສະຫາຍແມ່ນເປັນຄະນະ ເພື່ອບໍລິຫານງານສະຫະພັນກຳມະບານມະຫາວິທະຍາໄລຈຳປາສັກໃນຕໍ່ໄປ, ເພື່ອພ້ອມກັນຄັດເລືອກເອົາຜູ້ແທນສົມບູນເຈັດສະຫາຍ ເພື່ອເລືອກເຂົ້າໃນກອງປະຊຸມໃຫຍ່ຄັ້ງທີ 8 ຂອງສະຫະພັນກຳມະບານແຂວງຈຳປາສັກ ທີ່ຈະເປີດຂຶ້ນໃນມໍ່ໆນີ້. ຈາກນັ້ນ, ສະຫະພັນກຳມະບານແຂວງຈຳປາສັກ ກໍໄດ້ມອບທຸງໄຊ ແລະ ມອບໃບຢັ້ງຢືນຫ້າເປັນເຈົ້າ ພ້ອມຕັດແຖບຜ້າເປີດປ້າຍ ເພື່ອຢັ້ງຢືນໃຫ້ສະຫະພັນກຳມະບານມະຫາວິທະຍາໄລຈຳປາສັກ ເປັນສະຫະພັນກຳມະບານຫ້າເປັນເຈົ້າຕື່ມອີກ.